ໃນຕອນເຊົ້າຂອງວັນທີ 5 ພະຈິກ 2025 ທີ່ຜ່ານມາ, ຄະນະພັກຮາກຖານກອງພັນປ້ອງກັນເຄື່ອນທີ່ ຄ້າຍຄຸມຂັງດັດສ້າງ ກອງບັນຊາການ ປກສ ແຂວງໄຊສົມບູນ ຈັດກອງປະຊຸມວຽກງານພັກ, ວຽກງານການເມືອງປະຈຳໄຕມາດ 3 ແລະ ທິດທາງແຜນການປະຈຳໄຕມາດ 4 ປີ 2025 ທີ່ສະໂມສອນຄ້າຍຄຸມຂັງດັດສ້າງ ພາຍໃຕ້ການເປັນປະທານຂອງສະຫາຍພັນໂທ ອຳພອນ ປັນຍາວົງ ເລຂາຄະນະພັກຮາກຖານກອງພັນປ້ອງກັນເຄື່ອນທີ່ ຄ້າຍຄຸມຂັງດັດສ້າງ, ເປັນກຽດເຂົ້າຮ່ວມຂອງສະຫາຍພັນເອກ ອຸໄດ ອິນສຸວັນ ກຳມະການພັກແຂວງ, ເລຂາຄະນະພັກກອງບັນຊາການ ປກສ ແຂວງໄຊສົມບູນ, ມີແຂກຖືກເຊີນຈາກຄະນະພັກຮາກຖານບັນດາຫ້ອງ, ຄະນະພັກຮາກຖານກອງພັນປ້ອງກັນເຄື່ອນທີ່ ຄ້າຍຄຸມຂັງດັດສ້າງ ຕະຫຼອດຮອດສະມາຊິກພັກສົມບູນສຳຮອງເຂົ້າຮ່ວມ. ໃນກອງປະຊຸມ, ສະຫາຍພັນໂທ ອຳພອນ ປັນຍາວົງ ເລຂາຄະນະພັກຮາກຖານກອງພັນປ້ອງກັນເຄື່ອນທີ່ ຄ້າຍຄຸມຂັງດັດສ້າງ ໄດ້ຂຶ້ນຜ່ານມະຕິຕົກລົງຮັບຮອງເອົາຄະນະບໍລິຫານງານພັກກະຊວງປ້ອງກັນຄວາມສະຫງົບສະໄໝທີ 6. ໂອກາດດຽວກັນ, ສະຫາຍພັນໂທ ວຽງສະຫວັນ ໄຊຍະເພັດ ຮອງເລຂາຄະນະພັກຮາກຖານກອງພັນປ້ອງກັນເຄື່ອນທີ່ ຄ້າຍຄຸມຂັງດັດສ້າງ ໄດ້ຂຶ້ນຜ່ານຮ່າງບົດສະຫຼຸບ ແລະ ທິດທາງແຜນການໄຕມາດ 4 ປີ 2025 ເຊິ່ງຕະຫຼອດໄລຍະຜ່ານມາ, ຄະນະພັກຮາກຖານໄດ້ສຸມໃສ່ເຮັດວຽກງານສຶກສາອົບຮົມການເມືອງນຳພາແນວຄິດຢ່າງເປັນປົກກະຕິຕໍ່ເນື່ອງ, ຈັດຕັ້ງເຜີຍແຜ່ ແລະ ເຂົ້າຮ່ວມເຊື່ອມຊຶມກຳແໜ້ນແນວທາງການເມືອງຂອງພັກ, ມະຕິ, ຄຳສັ່ງ, ນິຕິກຳ, ລະບຽບກົດໝາຍຂອງພາກລັດ ແລະ ຂອງກຳລັງປ້ອງກັນຄວາມສະຫງົບວາງອອກ, ປະຕິບັດລະບອບປະຊຸມປະຈຳເດືອນເປັນປົກກະຕິ ແລະ ຄົ້ນຄວ້າຕົກລົງເປັນເອກະພາບ, ຮັບຮອງເອົາບັນດາວຽກງານທີ່ສຳຄັນໃນການນຳພາ, ທັງສຸມໃສ່ຕິດຕາມກວດກາຊຸກຍູ້ການປະຕິບັດກົດລະບຽບຂອງພັກ, ຮ່ວມຊີວິດພັກຂອງບັນດາໜ່ວຍພັກເປັນປົກກະຕິ, ເສີມສ້າງໜ່ວຍພັກປອດໃສ, ເຂັ້ມແຂງໜັກແໜ້ນ ໃຫ້ໄດ້ຕາມຈຸດປະສົງລະດັບຄາດໝາຍ, ຈັດຕັ້ງປະຕິບັດວຽກງານຂະຫຍາຍພັກ ຖືກຕ້ອງຕາມຂັ້ນຕອນ ແລະ ຂໍ້ກຳນົດກົດລະບຽບຂອງຄະນະພັກກະຊວງປ້ອງກັນຄວາມສະຫງົບວາງອອກ, ນຳສະເໜີເລື່ອນພັກສຳຮອງຂຶ້ນເປັນສົມບູນຫົກສະຫາຍ, ເອົາໃຈໃສ່ນຳພາຊີ້ນຳໃຫ້ຊາວໜຸ່ມແມ່ຍິງເຄື່ອນໄຫວວຽກງານຕາມພາລະບົດບາດ, ຊຸກຍູ້ການສ້າງຂະບວນການປະຕິບັດຂໍ້ແຂ່ງຂັນ 3 ດີ 4 ບຸກ ຕິດພັນກັບຂະບວນການແຂ່ງຂັນຮັກຊາດ ແລະ ພັດທະນາ, ຂະບວນການແຂ່ງຂັນເຮັດສຳເລັດໜ້າທີ່ວິຊາສະເພາະ, ສະເໜີເລື່ອນຊັ້ນໃຫ້ນາຍ ແລະ ພົນຕຳຫຼວດຫ້າສະຫາຍ, ຍິງໜຶ່ງສະຫາຍ, ຄົ້ນຄວ້ານາຍ ແລະ ພົນຕຳຫຼວດເຂົ້າຝຶກອົບຮົມ, ຍົກລະດັບວິຊາສະເພາະຕ່າງໆ ແລະ ທິດສະດີການເມືອງການປົກຄອງພາຍໃນ ແລະ ຕ່າງປະເທດຈຳນວນສີ່ສະຫາຍ, ຍົກສູງປະສິດທິພາບວຽກງານກວດກາພັກ, ກວດກາລັດ ແລະ ຖືເປັນສຳຄັນໃນແບບແຜນການນຳພາຂອງຄະນະພັກ, ປະຕິບັດກົນໄກ, ລະບຽບການ ແລະ ທິດຊີ້ນຳຂອງພັກເປັນປົກກະຕິ. ນອກນັ້ນ, ຍັງເອົາໃຈໃສ່ນຳພາຊີ້ນຳວຽກງານວິຊາສະເພາະ ເປັນຕົ້ນວຽກງານກອງພັນປ້ອງກັນເຄື່ອນທີ່, ເອົາໃຈໃສ່ປະຈຳການກຽມພ້ອມແກ້ໄຂເຫດການຕະຫຼອດ 24 ຊົ່ວໂມງ, ປ້ອງກັນເຮືອນການນຳແຂວງ, ແຂກການນຳທັງພາຍໃນ ແລະ ຕ່າງປະເທດທີ່ມາຢ້ຽມຢາມ, ເຮັດວຽກຢູ່ແຂວງ, ເມືອງ, ປ້ອງກັນການສະເຫຼີມສະຫຼອງວັນສຳຄັນຕ່າງໆຂອງພັກຂອງຊາດ, ກອງປະຊຸມຕ່າງໆ ແປດຄັ້ງ, ມີ 20 ສະຫາຍ, ປ້ອງກັນສຳນັກງານອົງການ, ທະນາຄານ, ບໍລິສັດ 29 ຄັ້ງ, ມີ 47 ສະຫາຍ, ສຳເລັດການປ້ອງກັນກອງປະຊຸມໃຫຍ່ຄັ້ງທີ 2 ຂອງອົງຄະນະພັກແຂວງ ມີຄວາມສະຫງົບປອດໄພ, ວຽກງານຄ້າຍຄຸມຂັງດັດສ້າງ ເອົາໃຈໃສ່ປ້ອງກັນຕິດຕາມສະພາບຕະຫຼອດ 24 ຊົ່ວໂມງ, ກວດກາຫ້ອງຂັງ 12 ຄັ້ງ, ປ້ອງກັນນັກໂທດ, ຜູ້ຖືກຫາ, ຜູ້ຖືກດັດສ້າງ ໄປປິ່ນປົວຢູ່ໂຮງໝໍ 10 ຄັ້ງ, ມີ 20 ສະຫາຍ, ໄປອອກແຮງງານ 44 ຄັ້ງ, ເອົາໃຈໃສ່ຊຸກຍູ້ສະມາຊິກພັກ, ພະນັກງານນັກຮົບ ທຳການຜະລິດ, ປູກຝັງ ແລະ ລ້ຽງສັດຕາມທ່າແຮງຂອງແຕ່ລະສະຫາຍ ເພື່ອແນໃສ່ແກ້ໄຂຊີວິດການເປັນຢູ່ໃຫ້ດີຂຶ້ນເທື່ອລະກ້າວ. ຈາກນັ້ນ, ຜູ້ເຂົ້າຮ່ວມກອງປະຊຸມຍັງໄດ້ພ້ອມກັນປະກອບຄຳຄິດເຫັນໃສ່ຮ່າງບົດສະຫຼຸບ ແລະ ທິດທາງແຜນການຢ່າງກົງໄປກົງມາ ແລະ ພາວະວິໄສ ເພື່ອແນໃສ່ແກ້ໄຂ, ປັບປຸງຈຸດອ່ອນ, ຂໍ້ຄົງຄ້າງໃຫ້ດີຂຶ້ນ. ຕອນທ້າຍຂອງກອງປະຊຸມ, ສະຫາຍພັນເອກ ອຸໄດ ອິນສຸວັນ ໄດ້ເປັນກຽດໂອ້ລົມຕໍ່ກອງປະຊຸມ. ກ່ອນອື່ນ, ສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານໃນການນຳພາຊີ້ນຳຂອງຄະນະພັກຮາກຖານໃນໄລຍະຜ່ານມາ ຈົນມີຜົນສຳເລັດໃນຫຼາຍດ້ານ, ພ້ອມທັງໄດ້ເນັ້ນໜັກໃຫ້ສືບຕໍ່ເອົາໃຈໃສ່ສຶກສາອົບຮົມການເມືອງນຳພາແນວຄິດໃນຖັນແຖວສະມາຊິກພັກຢ່າງເປັນປົກກະຕິຕໍ່ເນື່ອງ, ເພີ່ມທະວີການດຳເນີນຊີວິດການເມືອງໃນໜ່ວຍພັກຢ່າງເປັນປົກກະຕິ, ຕິດຕາມກວດກາຊຸກຍູ້ວຽກງານກວດກາ ໃນແຕ່ລະໜ່ວຍພັກຢ່າງເຂັ້ມງວດ, ເຄື່ອນໄຫວຕາມສິດພາລະບົດບາດບົນພື້ນຖານຫຼັກການຂອງພັກ, ເພີ່ມທະວີຄວາມເປັນເຈົ້າການໃນການນຳພາຊີ້ນຳວຽກງານໃນຂົງເຂດຄວາມຮັບຜິດຊອບຂອງຕົນ ຕາມການມອບໝາຍຂອງຂັ້ນເທິງ ໃຫ້ມີຄວາມສະຫງົບປອດໄພ ແລະ ເປັນລະບຽບຮຽບຮ້ອຍ, ປັບປຸງລະບົບການນຳພາໃຫ້ເຂັ້ມແຂງ, ນຳພາເປັນໝູ່ຄະນະ, ມີຄວາມສາມັກຄີເປັນເອກະພາບໃນການຕັດສິນບັນຫາຕ່າງໆ, ຕິດຕາມຊຸກຍູ້ອົງການຈັດຕັ້ງມະຫາຊົນ, ຊາວໜຸ່ມແມ່ຍິງໃຫ້ເຄື່ອນໄຫວຕາມພາລະບົດບາດ, ສິດ ແລະ ໜ້າທີ່ຢ່າງແຂງແຮງ.